ສຳບາຍດີທຸກຄົນທຸກທ່ານເນາະ. ວິດີໂອນີ້ປະດັບດິນຈະມາຖ່າຍໃຫ້ເຫັນບັນຍາກາດເສັ້ນທາງເຂົ້າສູ່ຕົວເມືອງນະຄອນຫຼວງວຽງຈັນເນາະ, ຈາກຂົວມິດຕະພາບໄທລາວແຫ່ງທີ 1 ລະຫວ່າງວຽງຈັນໜອງຄາຍນະ. ຕາມຄຳຂໍຂອງທ່ານຜູ້ຊົມເນາະ, ທ່ານໜຶ່ງເພິ່ນບອກວ່າ ມາຖ່າຍເສັ້ນທາງຈາກຂົວມິດຕະພາບໄທລາວແຫ່ງທີ 1 ເຂົ້າໄປທີ່ຕົວເມືອງໃຫ້ເບິ່ງແດ່ຊີ້ນະ. ອັນນີ້ເຮົາກໍເລີຍວ່າໄດ້ມາແຖວນີ້ພໍດີ ກໍເລີຍວ່າຈະຖ່າຍໃຫ້ເບິ່ງເນາະ. ຕອນນີ້ເຮົາຂັບລົດວົນເຂົ້າມາທີ່ດ່ານຂົວມິດຕະພາບໄທລາວແຫ່ງທີ 1 ເນາະ. ນີ້ ເຂົ້າມານີ້ ກໍຈະເປັນດ່ານຢູ່ບ່ອນນີ້ເນາະ. ເຮົາກໍຈະຜ່ານດ່ານປ້ຳພາສປອດ ຫຼືວ່າໜັງສືຜ່ານແດນຢູ່ຈຸດນີ້ ແລ້ວກໍຈະມີລົດບໍລິການຂ້າມຂົວໄປເນາະ. ໃນກໍລະນີທີ່ເຮົາເອົາລົດຂ້າມໄປເອງກໍນີ້ ສາມາດຍື່ນເອກະສານຢູ່ທາງໜ້າເຮົານີ້ເນາະ ແລ້ວກໍເອົາລົດຂ້າມໄປ. ແຕ່ວ່າເຮົາຈະບໍ່ໄດ້ໄປເນາະ, ເຮົາຈະຂັບລົດເຂົ້າສູ່ຕົວເມືອງໃນຕອນນີ້. ເຮົາຈະຂັບລົດເຂົ້າສູ່ຕົວເມືອງ ພາທຸກຄົນເບິ່ງໄປຕາມເສັ້ນທາງເນາະ. ດຽວເຮົາຈະຂັບລົດເຂົ້າໄປເບິ່ງວ່າ ການເດີນທາງເຂົ້າສູ່ຕົວເມືອງນະຄອນຫຼວງວຽງຈັນເນາະ ຈາກດ່ານນີ້ໄປ ຈະໃຊ້ເວລາເທົ່າໃດ. ຖ້າຄລິບນີ້ຍາວເທົ່າໃດ ກໍຄືໃຊ້ເວລາເທົ່ານັ້ນ. ຕັດອອກ 2 ນາທີ ເພາະວ່າເຮົາຖ່າຍເຂົ້າມາບ່ອນປະຕູໂຂງຫັ້ນ ເຂົ້າມາແລ້ວກໍມາວົນລົດກັບອອກໄປ ກໍປະມານ 2 ນາທີ. ກໍເລີ່ມຈາກຈຸດນີ້ໄປນະ, ເລີ່ມຈາກນາທີທີ 2 ໄປ ເຮົາຈະຂັບໄປ ຂັບໄປຈົນຮອດແຖວໆແຄມຂອງ ແຖວໆດອນຈັນເນາະ. ເພາະວ່າສ່ວນຫຼາຍຖ້າເກີດເປັນນັກທ່ອງທ່ຽວນີ້ ຈາກດ່ານຈະໄປນອນຄ້າງຄືນທີ່ນະຄອນຫຼວງວຽງຈັນ ສ່ວນຫຼາຍກໍຈະໄປແຖວໆນັ້ນແຫຼະເນາະ, ແຖວໆແຄມຂອງ ແຖວໆດອນຈັນ ແຖວໆນັ້ນ ກໍຈະມີບ້ານພັກ ມີໂຮງແຮມ ມີຮ້ານອາຫານອີ່ຫຍັງເຕັມໄປໝົດແຖວນັ້ນ. ນັກທ່ອງທ່ຽວກໍຈະມັກໄປພັກກັນຢູ່ແຖວນັ້ນ ເພາະມັນມີສິ່ງອຳນວຍຄວາມສະດວກຫຼາກຫຼາຍເນາະ, ໃກ້ປະຕູໄຊ ໃກ້ວັດສີສະເກດ ໃກ້ທາດຫຼວງກໍໃກ້ເຊັ່ນດຽວກັນນະ ແຖວນັ້ນ. ນີ້ເສັ້ນທາງເຂົ້າສູ່ຕົວເມືອງນະຄອນຫຼວງວຽງຈັນ. ອັນນີ້ກໍເປັນຕົວເມືອງແຫຼະ ແຕ່ວ່າບໍ່ໄດ້ເປັນຕົວເມືອງຊັ້ນໃນເນາະ. ເອົາໄກເຕີບໄດ໋ ຈາກນີ້ໄປທີ່ຕົວເມືອງ ໄປທີ່ຕະຫຼາດເຊົ້ານະ. ຂົວມິດຕະພາບໄທລາວແຫ່ງທີ 1 ນີ້ຈະຢູ່ໃກ້ກັບຕົວເມືອງໜອງຄາຍ ຫຼືວ່າອຳເພີເມືອງໜອງຄາຍເນາະ, ແຕ່ວ່າຈະຢູ່ໄກຈາກຕົວເມືອງນະຄອນຫຼວງວຽງຈັນພໍສົມຄວນ, ໝາຍເຖິງວ່າໄກຈາກຈຸດໃຈກາງຕົວເມືອງຫັ້ນນະ. ອັນນີ້ເປັນຊ່ວງຄ່ອຍແລງເນາະ, 5 ໂມງຍັງ 20 ນາທີ ຕອນນີ້ 4 ໂມງ 40 ນາທີ. ກໍຈະມີລົດເມປະຈຳທາງນຳໄດ໋ນີ້, ລົດເມສີຂຽວນີ້ ຈາກຕະຫຼາດເຊົ້າມາທີ່ຂົວມິດຕະພາບ ກໍຜ່ານເສັ້ນນີ້ລະ, ແລ້ວກໍຈາກຕະຫຼາດເຊົ້າໄປທີ່ທ່າເດື່ອ ກໍຜ່ານເສັ້ນນີ້ເຊັ່ນດຽວກັນ, ໄປທີ່ວັດຊຽງຄວນຫັ້ນນະ. ກໍຜູ້ໃດຈະເດີນທາງ ໄປດ່ານໄປຫຍັງກໍສາມາດໃຊ້ບໍລິການລົດເມໄດ້ເນາະທຸກຄົນ ບໍ່ໄດ້ແພງ. ຖ້າເຮົາໄປໃຊ້ບໍລິການແທັກຊີນີ້ກໍແພງເຕີບເລີຍ. ການສັນຈອນກໍຈະປະມານນີ້ເນາະ. ທາງໜ້າເຮົານີ້ກໍຈະເປັນໂຮງງານເບຍລາວ. ຜື່ອມີບາງຄົນບໍ່ຮູ້ນະ ເປັນໂຮງງານໃຫຍ່ຂອງເບຍລາວຢູ່ນີ້ແຫຼະ. ຕອນນີ້ບໍ່ແນ່ໃຈວ່າເພິ່ນກໍມີຢູ່ບ່ອນອື່ນນຳບໍ່ ໂຮງງານນີ້ ຫຼືວ່າມີແຕ່ບ່ອນດຽວນີ້ ອັນນີ້ກໍບໍ່ແນ່ໃຈ. ແຕ່ວ່າຈຸດນີ້ຈະເປັນໂຮງງານໃຫຍ່ ເປັນໂຮງງານໃຫຍ່ ແລ້ວກໍເກົ່າແກ່ ມີມາແຕ່ດົນປະມານຫັ້ນນະ ຖ້າບ່າວດິນຈື່ບໍ່ຜິດນະ. ສອງເບື້ອງເລີຍນະ. ຈະຮອດປີໃໝ່ລາວແລ້ວເດ້ ຜະລິດຈົນບໍ່ທັນພຸ້ນແຫຼະນະ ສົ່ງຈົນບໍ່ທັນພຸ້ນແຫຼະ ຊ່ວງປີໃໝ່ລາວນີ້ ສົ່ງເບຍນະ ເບຍຈົນຂາດພຸ້ນແຫຼະ. ຖະໜົນແຖວນີ້ເປັນຄື້ນນະ ເປັນຄື້ນໄປຈົນແຖວໆບ້ານ ແຖວໆຕະຫຼາດສວນມອນຫຍັງແຖວນັ້ນກໍເປັນຄື້ນເຊັ່ນດຽວກັນ. ແຖວນີ້ເປັນສາລະຄຳບໍ? ຕະຫຼາດສາລະຄຳ. ຄວາມຈິງເສັ້ນທາງນີ້ກໍປູຢາງກວ້າງອອກໄປຢູ່ເດ້ ນີ້ ທີ່ເຫັນລົດຈັກທ່ຽວມານີ້ ທີ່ຕີນລົດຈັກຢຽບມາກໍຄືເປັນຈຸດທີ່ປູຢາງແລ້ວ ແຕ່ວ່າຝຸ່ນຫັ້ນໄປຖົມໝົດນະ ດິນຫັ້ນໄປຖົມ. ຖ້າເກີດວ່າກວາດດິນອອກ ເສັ້ນທາງນີ້ກໍກວ້າງຢູ່ໃດ໋ ດິນຖົມເຂົ້າມາປະມານ 1 ແມັດ. ແຖວນີ້ໜ້າຈະມີໂຮງງານບໍ? ໂອ້ ຕະຫຼາດນີ້ກໍຄືນີ້ ໜ້າຈະມີໂຮງງານຢູ່ໃນນີ້ ແລ້ວກໍມີຕະຫຼາດຢູ່ໜ້າໂຮງງານບໍ? ບາງຄັ້ງມານີ້ຄືຄື້ນ ຄົນກໍຫຼາຍໆ ອັນເປັນຊ່ວງເຂົາເຈົ້າອອກມາຈາກໂຮງງານ. ສະໜາມບິນ 15 ກິໂລແມັດ, ວັດສີເມືອງ 9 ກິໂລແມັດ, ທາດຫຼວງ 10 ກິໂລແມັດ. ຕົກລົງເພິ່ນໃສ່ຊື່ວົງວຽນນີ້ວ່າຈັ່ງໃດແທ້ເນາະ? ຕາມຊື່ອັນນັ້ນເພິ່ນໃສ່ເປັນວົງວຽນອາຊຽນເນາະ ເຫັນບໍ່? ຈະມີທຸງຊາດຂອງປະເທດອາຊຽນນີ້ຢູ່ນີ້ ກໍໜ້າຈະຊື່ວ່າວົງວຽນອາຊຽນຫັ້ນແຫຼະ ເພາະວ່າເພິ່ນກໍເຮັດອອກແບບມາເປັນວົງວຽນອາຊຽນເນາະ. ແຕ່ວ່າອັນ ໄດ້ຍິນຂ່າວວ່າໄທບ້ານໜອງໄຮເນາະ ແຖວນີ້ເອີ້ນວ່າບ້ານໜອງໄຮ ທາງບ້ານໜອງໄຮເພິ່ນຢາກໃຫ້ໃສ່ຊື່ວ່າວົງວຽນໜອງໄຮບໍ ຫຼືຈັ່ງໃດ ຕອນເລີ່ມໃໝ່ຫັ້ນນະ. ເອີ້ນວ່າວົງວຽນຢູ່ບ້ານໜອງໄຮກໍໄດ້ເນາະ ກໍໄດ້ເນາະ ແຕ່ວ່າເພິ່ນເຮັດເປັນສັນຍະລັກ 10 ປະເທດອາຊຽນຫັ້ນນະ. ສະຖານທູດອາເມລິກາເນາະ ສະຖານທູດອາເມລິກາປະຈຳປະເທດລາວ. ກໍຈະຢູ່ແຖວໜອງໄຮນີ້. ແຖວນີ້ມີໂຮງງານ. ເບິ່ງນີ້ເພິ່ນໜ້າຈະເອົາຢາງມາລາດໃໝ່ບໍ ແຖວນີ້ ເອົາຢາງມາລາດໃໝ່ແລ້ວ ຍັງບໍ່ທັນໄດ້ຕີເສັ້ນຈະລາຈອນເທື່ອ. ບ່ອນນີ້ເພິ່ນມາເຮັດເກາະກາງໃສ່ເລີຍ. ແຕ່ກ່ອນນັ້ນບໍ່ມີເກາະກາງ ລົດກໍຈະມັກມາຕິດເນາະ ແລ້ວເຂົາເຈົ້າກໍເອົາອັນບັງເກີຫັ້ນມາບັງ ໂຕສີເປັນ ໂຕເປັນໄອ້ ເປັນຢາງຫັ້ນນະ. ແລ້ວຕອນນີ້ເພິ່ນມາເຮັດເປັນໄອ້ເກາະກາງຖາວອນໃສ່ເລີຍ. ມັນເປັນສາມແຍກເນາະ ຄັນບໍ່ເຮັດອັນນີ້ໃສ່ ມັນກາຍເປັນສາມແຍກເລີຍ ມັກເກີດອຸບັດຕິເຫດ. ເພິ່ນເອົາອັນນີ້ມາໃສ່ ແລ້ວກໍບໍ່ໃຫ້ລົດແບບອັນນັ້ນຢູ່ບ່ອນນີ້ຫັ້ນນະ. ລົດທີ່ຈະລ້ຽວກັບໄປກັບມາ ວັນນີ້ກໍຕ້ອງມາວົນຢູ່ປາຍໂຕເກາະກາງນີ້. ແຖວນີ້ເຂົາເຈົ້າເອີ້ນວ່າຫຼັກ 8 ຕັ້ງແຕ່ປະຕູໄຊມາຮອດນີ້ 8 ກິໂລແມັດເນາະ ເອີ້ນວ່າຫຼັກ 8. ແລ້ວເພິ່ນກໍເລີຍໃສ່ຊື່ອັນຢາສູບນີ້ ອີ່ຫຍັງເກາະ ບາສໂຕ ບາສໂຕ 8 ວ່າ ໂຮງງານຢາສູບນະຢູ່ນີ້. ເພິ່ນມາປູຢາງໃໝ່ແຖວນີ້ແລ້ວ ຍັງບໍ່ທັນໄດ້ຂີດເສັ້ນ ຍັງບໍ່ທັນໄດ້ຕີເສັ້ນຈະລາຈອນເທື່ອ ຖະໜົນເສັ້ນນີ້. ເພິ່ນເອົາຢາງມາໂຮຍອີກຮອບໜຶ່ງ ອີກຊັ້ນໜຶ່ງບໍ ຫຼືຈັ່ງໃດ? ນີ້ຄືການສັນຈອນເນາະ ບໍລິເວນເສັ້ນທາງນີ້ ໃນຊ່ວງ 17 ໂມງຕອນນີ້ ອີກ 5 ນາທີເນາະ ຊິຮອດ 5 ໂມງ ຫຼືວ່າ 17 ໂມງ 16 ໂມງ 55 ນາທີ. າງໜ້າເຮົານີ້ກໍຈະເປັນວົງວຽນຈີນາຍໂມ້, ແຖວນີ້ເອີ້ນວ່າຈີນາຍໂມ້ນະ. ທາງຊ້າຍມືກໍຈະໄປທີ່ບໍ່ໂອ, ໄປທີ່ບໍ່ໂອ, ໄປທີ່ບ້ານຫ້ອມ. ເພິ່ນເອົາຢາງມາປູທັບອີກຊັ້ນໜຶ່ງ ເປັນຊ່ວງເປັນຊ່ວງໄປ. ຕະຫຼາດສວນມອນທາງໜ້າເຮົານີ້. ເພິ່ນເອົາຢາງມາປູເປັນບ່ອນເປັນບ່ອນ. ຖວນີ້ເອີ້ນວ່າບ້ານວັດນາກບໍ? ທາງໜ້າເຮົານີ້ຈະເປັນໄຟແດງວັດນາກເນາະທຸກຄົນ. ກໍຖືວ່າເຂົ້າສູ່ຕົວເມືອງຊັ້ນໃນຂອງນະຄອນຫຼວງວຽງຈັນແລ້ວເນາະ. ແຖວນີ້ກໍເອີ້ນວ່າເມືອງສີສັດຕະນາກນະ ນະຄອນຫຼວງວຽງຈັນ. ໄຟແດງວັດນາກເດີອັນນີ້. ພໍເຂົ້າສູ່ຕົວເມືອງແລ້ວກໍລົດຫຼາຍ. ເຮົາຈະໄປທາງແຄມຂອງ. ລົດຕິດໄຟແດງເນາະ ຍາວມາຮອດພີ້ເລີຍ. ຖະໜົນເສັ້ນນີ້ນີ້ ບ່ອນນີ້ກໍຈະເປັນເລນໄປກັບເນາະ. ແຕ່ພໍໄປຮອດທາງໜ້ານີ້ຈະເປັນຖະໜົນວັນເວໄດ໋ ເຮົາຈະຊືຂຶ້ນໄປບໍ່ໄດ້ນະ. ເຂົາເຈົ້າມາປູຢາງໃໝ່ແລ້ວ ຍັງບໍ່ທັນໄດ້ມາຕີເສັ້ນຈະລາຈອນເລີຍ. ຄັນເຂົາເຈົ້າຕີເສັ້ນຈະລາຈອນໃສ່ກໍຊິງາມກວ່ານີ້. ພໍມາຮອດນີ້ເຮົາຕ້ອງລ້ຽວຂວາ ຈະຊືໄປບໍ່ໄດ້ເນາະ ເພາະເປັນວັນເວນະ. ແລ້ວກໍມີປ້າຍຢູ່ທາງໜ້າຢູ່ເນາະ ແຕ່ປ້າຍນ້ອຍໆ ຕ້ອງສັງເກດເບິ່ງເດ້. ຊືໄປບໍ່ໄດ້ ຕ້ອງລ້ຽວຊ້າຍນີ້ ລ້ຽວຊ້າຍ. ເມື່ອກີ້ນີ້ເວົ້າວ່າລ້ຽວຂວາ. ຫາກໍຈະມາເລີ່ມຕີເສັ້ນຈະລາຈອນນະ ຫາກໍຕີໄດ້ສອງຂ້າງ ຍັງເຄິ່ງກາງຍັງບໍ່ທັນໄດ້ຂີດເທື່ອ. ພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າໝັ້ນຍືນ ສະມາຄົມປ້າຍລາວ. ຖະໜົນເສັ້ນນີ້ເອີ້ນວ່າຖະໜົນເຈົ້າຟ້າງຸ່ມບໍ? ສ່ວນຖະໜົນທີ່ເຮົາມາແຄມຂອງເມື່ອກີ້ນີ້ຈະເປັນຖະໜົນດອນຈັນ. ໂຮງໝໍມະໂຫສົດອັນນີ້ ໂຮງໝໍມະໂຫສົດທີ່ຕິດກັບທາງແຄມຂອງເນາະ. ຕຶກນີ້ເພິ່ນກໍເປີດໃຫ້ບໍລິການແລ້ວວະ ຕຶກນີ້. ແລ້ວກໍເອົາກຳແພງເອົາອີ່ຫຍັງອອກເນາະ ເບິ່ງກໍສະຫວາດສະເຫວີຍງາມຕາເລີຍເນາະ. ກ່ອນໜ້ານີ້ມັນຈະມີກຳແພງ ນີ້ຄືທາງໜ້ານີ້ ແລະເປັນກຳແພງແບບນີ້. ງາມເທົ່າໃດກໍບໍ່ຢາກໄປເນາະ ໂຮງໝໍ ແຕ່ກໍຈຳເປັນຈະຕ້ອງມີໄວ້. ຄົນເຮົາມັນປາສະຈາກບໍ່ໄດ້ເນາະ ໂລກໄພໄຂ້ເຈັບ ເກີດແກ່ເຈັບຕາຍ ເພິ່ນວ່າ ເປັນເລື່ອງທຳມະດາຂອງມະນຸດເຮົາ. ຮູ້ວ່າເປັນເລື່ອງທຳມະດາຢູ່ໃດ໋ ແຕ່ພໍມັນເກີດຂຶ້ນແລ້ວກໍຍາກທີ່ຈະເຮັດໃຈຍອມຮັບຫັ້ນນະ. ເຮົາກໍມາຮອດແຖວໆດອນຈັນ ທາງຊ້າຍມືເຮົາກໍຈະເປັນຕະຫຼາດກາງຄືນ ຫຼືວ່າຕະຫຼາດແຄມຂອງ ວ່າຈັ່ງໃດກໍໄດ້ເນາະທຸກຄົນ. ອັນນີ້ກໍຈະເປັນວັດຈັນເນາະ ທາງຂວາມືເຮົາ. ກໍມາຮອດນີ້ກໍໃຊ້ເວລາປະມານ 35 ນາທີນະ ປະມານ 35 ນາທີມາຮອດນີ້ ຕັ້ງແຕ່ຂົວມິດຕະພາບມາ. ກໍຂໍຂອບໃຈທຸກຄົນທີ່ເຂົ້າມາເບິ່ງວິດີໂອນີ້ເນາະ ກໍບໍ່ໄດ້ມີຫຍັງຫຼາຍ ເອົາເທົ່າທີ່ບອກໄວ້ຕັ້ງແຕ່ເບື້ອງຕົ້ນນັ້ນແຫຼະ ວ່າຈະຂັບລົດເລາະມາເນາະ ຕັ້ງແຕ່ຂົວມິດຕະພາບໄທລາວແຫ່ງທີ 1 ເນາະ ມາຈົນຮອດພີ້. ເຮົາກໍຂັບລົດມາກໍຕາມທີ່ທຸກຄົນເຫັນພາບນັ້ນແຫຼະເນາະ ສະພາບບ້ານເມືອງນະຄອນຫຼວງວຽງຈັນເຮົານະ. ກໍໄວ້ພົບກັນວິດີໂອຕໍ່ໄປເດີ. ສຳລັບວິດີໂອນີ້ ປະດັບດິນລາໄວ້ແຕ່ພຽງເທົ່ານີ້. ສະບາຍດີ. ກຳລັງມີການສ້າງຕຶກໃໝ່ຢູ່ນີ້ ແຖວແຄມຂອງນີ້ກໍກຳລັງມີການສ້າງຕຶກໃໝ່ຫຼາຍຕຶກເລີຍເນາະ. ໜ້າຈະເປັນຕຶກໂຮງແຮມນີ້ແຫຼະ. ໂຮງແຮມອາມາລີ. ດອກຄູນເລີ່ມບານແລ້ວເນາະ ບານຕ້ອນຮັບປີໃໝ່ລາວແລ້ວ ຍັງອີກ34 ມື້ກໍຮອດປີໃໝ່ລາວແລ້ວ ໂອ້ຍເນາະ ໜ້ອຍດຽວກໍຮອດ ໜ້ອຍດຽວກໍຮອດ ໜ້ອຍດຽວກໍໝົດປີ ປີໜຶ່ງບໍ່ມີຫຍັງ. ປະມານນີ້ ການສັນຈອນຢູ່ທີ່ນະຄອນຫຼວງວຽງຈັນ ບາງເສັ້ນບາງສາຍກໍຈະມີລົດຫຼາຍລົດຕິດແດ່ ບາງເສັ້ນບາງສາຍກໍໄປໄດ້ມາໄດ້ນະ ຕິດແດ່ກໍບໍ່ໄດ້ຕິດດົນດອກ ນະຄອນຫຼວງວຽງຈັນເຮົາ ບໍ່ໄດ້ມີແບບວ່າລົດຕິດສະສົມເປັນ 2-3 ຊົ່ວໂມງຫຍັງຈັ່ງຊີ້ ກະອາດຈະມີບາງຄັ້ງບາງຄາວນະ ເວລາມີອຸບັດຕິເຫດ ຫຼືວ່າມີອີ່ຫຍັງທີ່ມັນແບບມີເຫດການ ມີງານ ມີອີ່ຫຍັງຊີ້ນະ ກໍອາດຈະເປັນໄປໄດ້. ຈົບໄວ້ແທ້ໆແລ້ວ ບາດນີ້ ສະບາຍດີ.